ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງກອງທັບ ກ່ຽວກັບວຽກງານຮັບປະກັນໃຫ້ແກ່ການຈັດຕັ້ງຫັດແອບ ກຳລັງຫັດແອບ ເຂົ້າຮ່ວມເດີນຂະບວນສວນສະໜາມຂອງກຳລັງປ້ອງກັນຊາດ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນທີ 2 ທັນວາ ຄົບຮອບ 50 ປີ ໃຫ້ມີຄວາມໝາຍຄວາມສຳຄັນ. ໃນນີ້ ສະຫາຍພັນໂທ ບຸນມີ ໄຊຍະນັນທາ ຮອງຄະນະວິຊາຄູລະບຽບກິລາ ວິທະຍາຄານນາຍທະຫານບົກ ກົມມະດຳ ຄະນະຮັບຜິດຊອບຄູຝຶກສວນສະໜາມກ່ອນນາຍທະຫານບົກ ໄດ້ໃຫ້ສຳພາດວ່າ ເຮົາມີຄວາມພາກພູມໃຈຫຼາຍທີ່ໄດ້ຮັບໃຊ້ຊາດ ຮັບໃຊ້ວັນສະຖາປະນາຄົບຮອບ 50 ປີ. ແຕ່ເຮົາເມື່ອໄດ້ຮັບຄຳສັ່ງຈາກຄະນະພັກກະຊວງປ້ອງກັນປະເທດ ກໍຄືວິທະຍາຄານນາຍທະຫານບົກ ກົມມະດຳຂອງພວກເຮົາ, ພວກເຮົາໄດ້ກະກຽມ ໜຶ່ງ ກະກຽມບຸກຄະລາກອນ, ເອົາພະນັກງານນັກຮົບທີ່ໄດ້ມາດຕະຖານລວງສູງເນາະ, ສຸຂະພາບແຂງແຮງ ເພື່ອກະກຽມເຂົ້າກ້ອນສວນສະໜາມຂອງພວກເຮົາ. ລວງສູງຂອງພວກເຮົາແມ່ນແມັດ 75 ແມັດ 65 ຈຳນວນ 134 ສະຫາຍ. ຂໍ້ສະດວກແມ່ນມີການຈັດຕັ້ງຂັ້ນເທິງຊ່ວຍຊີ້ນຳນຳພາ ແນະນຳບັນຫາດັ່ງກ່າວ ເພື່ອກະກຽມເຂົ້າຄວາມພ້ອມ. ການຫັດແອບຂອງພວກເຮົາ ຫັດແອບແທ້ແມ່ນວັນທີ 10 ເດືອນ 9 2025 ເຮົາຈະໄດ້ຫັດແອບເປັນບຸກຄົນ ເປັນແຖວ ເຄື່ອນທີ່ຊ້າ ຄົງທີ່ແຂນ ແລະ ຂາ ໃສ່ອຸປະກອນຂອງພວກເຮົາ. ພາຍຫຼັງໄດ້ມາດຕະຖານແຂນ ຂາໄດ້ແລ້ວ, ພວກເຮົາຈະໄດ້ຫັດແອບເປັນໜຶ່ງແຖວຕັ້ງ ເຄື່ອນທີ່ຊ້າ, ສາມແຖວຕັ້ງ ເຄື່ອນທີ່ຊ້າ, ຫົກແຖວຕັ້ງ ເຄື່ອນທີ່ຊ້າ, ແລ້ວມາຫັດແອບໜຶ່ງແຖວຂວາງ ເຄື່ອນທີ່ຊ້າ, ສາມແຖວຂວາງ ເຄື່ອນທີ່ຊ້າ, ຫົກແຖວຂວາງ ເຄື່ອນທີ່ຊ້າ. ດັ່ງນັ້ນ ເຮົາຈຶ່ງມາລວບລວມເຂົ້າເປັນກ້ອນຫັດແອບລວບລວມ. ອັນນັ້ນແມ່ນວິທີການຫັດແອບຂອງພວກເຮົາ ໄດ້ສ້າງຕາຕະລາງແຜນການຢ່າງຄົບຊຸດກ່ອນຈະຫັດແອບ. ມີຄະນະຊີ້ນຳ, ມີຄະນະກອງ, ມີແພດປະຈຳສະໜາມຢ່າງຄົບຊຸດເນາະ. ຜ່ານການຫັດແອບ ພວກເຮົາເຫັນວ່າຕີລາຄາໄດ້ປະມານ 70 ສ່ວນຮ້ອຍ. ນອກນີ້ ສະຫາຍຮ້ອຍຕີ ພູທອນ ອຸທະໄກສອນ ຫົວໜ້າກ້ອນເດີນສວນສະໜາມ ນາຍທະຫານບົກ ຕາງໜ້າໃຫ້ພະນັກງານນັກຮົບກ້ອນກຳລັງເດີນສວນສະໜາມ ໄດ້ສະແດງຄວາມຮູ້ສຶກຕໍ່ການເຂົ້າຮ່ວມເດີນສວນສະໜາມວ່າ ເຮົາມີຄວາມພາກພູມໃຈຫຼາຍທີ່ວ່າໄດ້ຮັບໃຊ້ງານສະເຫຼີມສະຫຼອງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ໃນນາມຕົວແທນຂອງກ້ອນ. ຫຼັກການທີໜຶ່ງແມ່ນເຂົ້າໃສ່ເຫຼັກຫັ້ນ ເພາະວ່າໃຫ້ຂາ ເອກະພາບຂາລວມ ແລະ ສອງແມ່ນແຂນ ກໍຄືເຮົາແນະນຳໃຫ້ກ້ອນນາຍທະຫານບົກ ເຮົາກໍໄດ້ສູ້ ເຖິງວ່າຟ້າຊິຮ້ອນ ຝົນຊິຕົກ ເຮົາກໍໄດ້ສູ້ຊົນໄປນຳ. ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້, ສະຫາຍພັນໂທ ບຸນມີ ໄຊຍະນັນທາ ຕາງໜ້າໃຫ້ຄະນະພັກຄະນະບັນຊາພະນັກງານນັກຮົບ ກ້ອນເດີນສວນສະໜາມ ນາຍທະຫານບົກ ຂໍອວຍພອນໄຊອັນປະເສີດໃຫ້ການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ນຳພາຊີ້ນຳປະເທດຊາດກ້າວຂຶ້ນສູ່ສັງຄົມນິຍົມຢ່າງບໍ່ຢຸດຢັ້ງ, ອວຍພອນຄະນະນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳກອງທັບໃຫ້ມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ, ກາຍເປັນກອງທັບປະຕິວັດທີ່ມີລະບຽບແບບແຜນທັນສະໄໝຢ່າງບໍ່ຢຸດຢັ້ງ.